ເມືອງຫຼວງນ້ຳທາຈັດພິທີສອບເສັງຈົບຊັ້ນມັດທະຍົມຕອນຕົ້ນ ມ.4 ປະຈຳສົກຮຽນ 2025-2026 ທີ່ສູນສອບເສັງໂຮງຮຽນ ມຊ ສາມັກຄີ ເມືອງຫຼວງນ້ຳທາ ໄດ້ຈັດພິທີເປີດການສອບເສັງຈົບຊັ້ນ ມ.4 ທົ່ວເມືອງ ປະຈຳສົກຮຽນ 2025-2026 ໂດຍການເປັນປະທານຂອງທ່ານ ຄຳຫຼ້າ ແລງໄຊຍະທຳ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ໃຫ້ກຽດເຂົ້າຮ່ວມຂອງທ່ານ ບຸນໂຮມ ຈິດດາລາ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ພັນໃຈ ຫົງພະຈັນ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີຄະນະຮັບຜິດຊອບຂັ້ນເມືອງ, ຄະນະກຳມະການເຝົ້າຫ້ອງສອບເສັງ ແລະ ນັກສອບເສັງເຂົ້າຮ່ວມ. ທ່ານ ອຸດົມ ບຸນວົງ ຫົວໜ້າໜ່ວຍງານກ່ອນໄວຮຽນສາມັນວິທະຍາສາດ ຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳ ແລະ ຕັດສິນຜົນການສອບເສັງຈົບຊັ້ນ ມ.4 ສົກຮຽນ 2025-2026, ຂໍ້ຕົກລົງຂອງຫ້ອງການສຶກສາທິການ ແລະ ກິລາເມືອງ ວ່າດ້ວຍການແຕ່ງຕັ້ງປະທານສູນ, ຮອງປະທານສູນສອບເສັງຈົບຊັ້ນ ມ.4 ປະຈຳສົກຮຽນ 2025-2026 ແລະ ຜ່ານຄຳແນະນຳກ່ຽວກັບການສອບເສັງຕື່ມອີກ. ທົ່ວເມືອງຫຼວງນ້ຳທາມີສູນສອບເສັງຈົບຊັ້ນ ມ.4 ສົກຮຽນ 2025-2026 ທັງໝົດ 13 ສູນ, ມີ 41 ຫ້ອງ, ມີນັກສອບເສັງທັງໝົດ 893 ຄົນ, ຍິງ 451 ຄົນ. ການສອບເສັງປະກອບມີຫ້າວິຊາ: ພາສາລາວ, ວັນນະຄະດີ, ວິທະຍາສາດສັງຄົມ, ວິທະຍາສາດທຳມະຊາດ, ຄະນິດສາດ ແລະ ພາສາອັງກິດ, ເຊິ່ງຈະດຳເນີນໄປເປັນເວລາ 3 ວັນເຕັມ, ເລີ່ມຕັ້ງແຕ່ວັນທີ 10 ຫາ 12 ມິຖຸນາ 2026 ຈຶ່ງສຳເລັດ. ໂອກາດນີ້ ທ່ານ ຄຳຫຼ້າ ແລງໄຊຍະທຳ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ໃຫ້ກຽດໂອ້ລົມຕໍ່ພິທີ. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ ແລະ ຄູອາຈານ ທີ່ໄດ້ກະກຽມຄວາມພ້ອມທຸກດ້ານໃຫ້ແກ່ການສອບເສັງຄັ້ງນີ້. ພ້ອມນັ້ນ, ທ່ານຍັງໄດ້ຮຽກຮ້ອງໃຫ້ຄະນະຮັບຜິດຊອບ ຕະຫຼອດຮອດກຳມະການເຝົ້າຫ້ອງສອບເສັງ ຈົ່ງພ້ອມກັນເອົາໃຈໃສ່ປະຕິບັດຕາມສິດ, ໜ້າທີ່ ແລະ ຄວາມຮັບຜິດຊອບຂອງຕົນທີ່ໄດ້ຮັບມອບໝາຍຢ່າງເຂັ້ມງວດ, ພ້ອມທັງເນັ້ນໜັກໃຫ້ນັກສອບເສັງທຸກຄົນຈົ່ງເອົາໃຈໃສ່ປະຕິບັດໂມງເວລາ ແລະ ລະບຽບການສອບເສັງຢ່າງເຂັ້ມງວດ, ພ້ອມທັງຕັ້ງໃຈໝູນໃຊ້ຄວາມຮູ້, ຄວາມສາມາດທີ່ໄດ້ຮຽນມາເຂົ້າໃນການສອບເສັງຄັ້ງນີ້ ເພື່ອໃຫ້ຍາດໄດ້ຄະແນນດີ ແລະ ສອບເສັງໄດ້ຕາມຄາດໝາຍ. ພ້ອມດຽວກັນນີ້, ການນຳຂອງແຂວງ, ເມືອງ ກໍຍັງໄດ້ລົງຕິດຕາມຊຸກຍູ້ຢູ່ບັນດາສູນສອບເສັງ ເປັນຕົ້ນແມ່ນ ສູນ ມຊ ເທດສະບານ ເຊິ່ງປະກອບມີ 14 ຫ້ອງ, ມີນັກສອບເສັງ 319 ຄົນ, ຍິງ 167 ຄົນ, ສູນ ມຊ ຊົນເຜົ່າ ມີຫ້າຫ້ອງ, ມີນັກສອບເສັງ 99 ຄົນ, ຍິງ 49 ຄົນ ແລະ ສູນ ມຊ ທົ່ງປຸງ ມີສາມຫ້ອງ, ມີນັກສອບເສັງ 74 ຄົນ, ຍິງ 38 ຄົນ. ທັງນີ້ກໍເພື່ອເປັນການຕິດຕາມເບິ່ງສະພາບຄວາມເປັນຈິງ, ຊຸກຍູ້ດ້ານຂະບວນການ ແລະ ສ້າງຂວັນກຳລັງໃຈໃຫ້ແກ່ຄະນະກຳມະການ, ອະນຸກຳມະການຕ່າງໆ ທີ່ໄດ້ປະຕິບັດໜ້າທີ່ຢູ່ແຕ່ລະສູນ ໃຫ້ດຳເນີນໄປດ້ວຍຄວາມຮຽບຮ້ອຍ, ໂປ່ງໃສ ແລະ ມີຄວາມເປັນລະບຽບຮຽບຮ້ອຍສູງ. ພ້ອມທັງເປັນການຢ້ຽມຢາມໃຫ້ກຳລັງໃຈແກ່ນ້ອງໆນັກຮຽນທຸກຄົນ ໃຫ້ມີຄວາມອຸ່ນອຽນທຸ່ນທ່ຽງ, ຕັ້ງໜ້າເຮັດບົດສອບເສັງໃຫ້ສຳເລັດຜົນຕາມລະດັບຄາດໝາຍ.